ເກັບແລ້ວ. ນີ້ຄືເຂົ້າໄປໃໝ່. ອໍ ສະບາຍດີຕອນເຊົ້າທຸກຄົນເດີ. ມື້ນີ້ມາສົ່ງແຂກຕາມເຄີຍເນາະ. ເກັບບັນຍາກາດທາງເຂົ້າມາມື້ນີ້. ໂອ້ ໜວດຍາວ ໜ້າຍັງບໍ່ລ້າງທຸກຄົນເອີຍ. ມາສົ່ງເຂົາເຈົ້າ. ມື້ວານນີ້ເຮົາມາເກັບບັດໜຶ່ງ ບັດນີ້ກໍກັບເກັບຄືນອີກເນາະ ເກັບອີກ. ມື້ນີ້ເຮົາຊິພາທຸກທ່ານເບິ່ງບັນຍາກາດຢູ່ທີ່ຖະໜົນໄກສອນພົມວິຫານເນາະ ເປັນຖະໜົນໃຈກາງເມືອງ ໃຈກາງເມືອງຫຼວງຂອງລາວເຮົາ ຖະໜົນຫຼັກຂອງນະຄອນຫຼວງວຽງຈັນເນາະ ຖະໜົນໄກສອນພົມວິຫານ. ໂອ້ ຮ້ານເຂົ້າຈີ່ ຮ້ານປີ້ງ ອອກຄວັນຕວດໆ. ຈອດອີກແປັບໜຶ່ງ. ໂອເຄ ໄປຕໍ່ທຸກຄົນບາດນີ້. ເບິ່ງຍາມເຊົ້າຢູ່ຖະໜົນໄກສອນພົມວິຫານ ຕໍ່ໄປທາງເຂດເມືອງສີໂຄດພຸ້ນເນາະ ຍາມເຊົ້າມື້ນີ້. ເກັບບັນຍາກາດຍາມເຊົ້າໃຫ້ທຸກທ່ານໄດ້ເບິ່ງ. ນີ້ທາງອອກນີ້ ເຮົາອອກນີ້ໄປໜຶ່ງກະສອດໃສ່ຖະໜົນນັ້ນລະ 450 ປີ. ເຂົ້າສູ່ຖະໜົນ 450 ປີແລ້ວ. ມຸ່ງໜ້າລົງທາງຖະໜົນໄກສອນພົມວິຫານເນາະ. ໂອ້ ເຊົ້າມື້ນີ້ປະມານນີ້ທຸກຄົນ. ມື້ນີ້ເປັນເຊົ້າວັນທີ 8 ເນາະ ເດືອນ 4 2025. ບັນຍາກາດຢູ່ທີ່ຖະໜົນ 450 ປີ ມື້ນີ້ປະມານນີ້. ເຮົາຈະພາທຸກທ່ານເບິ່ງບັນຍາກາດເນາະ ຖະໜົນໄກສອນ ສອດໃສ່ເຂດເມືອງສີໂຄດ ເບິ່ງບັນ ດຍາມເຊົ້າໆແບບນີ້ຈະເປັນຈັ່ງໃດ ໃນເຊົ້າມື້ວັນອັງຄານເນາະ ວັນທີ 8 ເດືອນ 4 2025 ນະຄອນຫຼວງວຽງຈັນ ເປັນການສັນຈອນຢູ່ໃຈກາງນະຄອນຫຼວງວຽງຈັນເຮົາ. ອັບເດດເບິ່ງສອງຂ້າງທາງຖະໜົນໄກສອນພົມວິຫານເນາະ ເພິ່ນມີການຂະຫຍາຍທາງອອກທຸກຄົນ ເພື່ອເຮັດໃຫ້ເປັນກວ້າງອີກຫັ້ນນະ ວ່າລົດເມ BRT ເນາະ ຈຸດນັ້ນມັນມີລົດເມ BRT ຜ່ານຖະໜົນສາຍນັ້ນ ແລ້ວກໍຈະມີຖະໜົນແບບມີສະຖານີຫຼາຍກວ່າຖະໜົນສາຍອື່ນ ທາງເສັ້ນອື່ນອີກເນາະ. ອີກບໍ່ດົນກໍໜ້າຈະໄດ້ນຳໃຊ້ລົດເມ BRT ລະ. ດຽວເຮົາ ໂອ້ ເຈັບຄໍທຸກຄົນເອີຍ ດຽວເຮົາອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆ ວ່າເພິ່ນເຮັດຮອດໃສຮອດໃສແລ້ວເນາະ. ບາງທ່ານກໍຕິດຕາມໂຄງການເພິ່ນຢູ່ ຫຍັງປະມານນີ້ເນາະ ເຮົາກໍຈະອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆ ເພິ່ນເຮັດຮອດໃສຮອດໃສແລ້ວເນາະ ໂຄງການລົດເມຄວາມໄວສູງ BRT. ໂອ້ ເຂດຕະຫຼາດນີ້ລົດ ມື້ວານນີ້ເຮົາເຂົ້າໄປລະວານນີ້ ມື້ນີ້ຈະບໍ່ເຂົ້າລະເດີທຸກຄົນ. ໜ້າຈະເຂົ້າໄປດົນໆ ອັບເດດເລື້ອຍໆ. ມື້ວານນີ້ເຮົາເຂົ້າໄປວ່າໜໍ່ລັນມາບັກຫຼາຍໆເນາະ ເຫັນໜໍ່ລັນມາໃໝ່ ລະດູການຂອງໜໍ່ລະ ມັນອອກໃໝ່ໆນີ້ແຊບຢູ່ເນາະ ຖ້າວ່າຝົນຕົກຫຼາຍແລ້ວຈະຈືດໜ້ອຍໜຶ່ງ ແຕ່ວ່າຕອນອອກໃໝ່ໆຕອນນີ້ນີ້ແຊບເດ້. ໜໍ່ລັນໜໍ່ຂົມນີ້ມາສ່ວນຫຼາຍ ສ່ວນຫຼາຍມາແຕ່ທາງພາກເໜືອຂອງລາວເຮົາ ຊຳເໜືອບໍ ຊຽງຂວາງບໍ ແມ່ນຫຍັງປະມານນີ້ໄປ ໜໍ່ລັນໜໍ່ຂົມ. ລົດຕູ້ໄຟຂຽວ ເຮົາຊິໄປທັນບໍ່? ເຮົາຈະລ້ຽວຊ້າຍເນາະ ເຂົ້າສູ່ຖະໜົນ. ໂອ້ ທັນ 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 ເກືອບບໍ່ທັນ. ນີ້ ອັນນີ້ເພິ່ນເຮັດຂະຫຍາຍອອກໄປ. ໂອ້ ປູຢາງແລ້ວເດ້ ເຫັນດຳໆ ທຸກຄົນ ປູຢາງເພີ່ມອອກໄປເນາະ. ແລ້ວຫຼາຍ ເຮົາບໍ່ໄດ້ມາຖ່າຍດົນເຕີບແລ້ວ ຄລິບນີ້. ເພິ່ນເຮັດແລ້ວ ແລ້ວກະມີລົດເມ BRT ແລ້ວກະ ໂອ້ ຖືວ່າສະດວກສະບາຍໃນການຂົນໄປມາເນາະ. ລະບົບຂົນສົ່ງເພິ່ນປັບປຸງແກ້ໄຂ ການຄົມມະນາຄົມຂົນສົ່ງເພີ່ມເຂົ້າມາຫຼາຍໆຢ່າງ. ນີ້ລົດຂຽວໆນີ້ກໍແມ່ນຄືກັນນີ້ ລົດຂົນສົ່ງ ລົດເມປະຈຳທາງ ສາຍທາງໃນນະຄອນຫຼວງວຽງຈັນ. ສອງຂ້າງທາງ ນີ້ ຈຸດນີ້ກໍມີລົດສະຖານີລົດເມ BRT ມີຫຼາຍເສັ້ນທາງສາຍນີ້. ຂະຫຍາຍອອກກໍໄດ້ຫຼາຍເຕີບແລ້ວເນາະ ນີ້ກວ້າງອອກໄປອີກ. ເບື້ອງນັ້ນກໍຂະຫຍາຍຄືກັນ ນີ້ສະຖານີຢູ່ນີ້ ເບື້ອງນັ້ນກໍຂະຫຍາຍ ເບື້ອງນີ້ກໍຂະຫຍາຍ ຂະຫຍາຍອອກທັງສອງດ້ານ ກໍພະຍາຍາມຂະຫຍາຍອອກໃຫ້ມັນໄດ້ຫຼາຍທີ່ສຸດ ເພື່ອໃຫ້ມັນສະດວກ ໃຫ້ມັນທາງກວ້າງອອກອີກນະ. ລົດເມຄວາມໄວສູງ BRT ເພິ່ນ ລົດເມດ່ວນຄວາມໄວສູງ ເພິ່ນເອົາເສັ້ນທາງຕົວໜຶ່ງເປັນຂອງເພິ່ນເອງເລີຍ. ລົດຄັນອື່ນຈະບໍ່ສາມາດໄປຂີ່ຢຽບທາງຂອງເພິ່ນເນາະ ກີດຂວາງການສັນຈອນຂອງເພິ່ນໄດ້ ຈະເຮັດໃຫ້ລົດການສັນຈອນໄປໄດ້ໄວກວ່າລົດທົ່ວໄປເນາະ. ອັນນີ້ກຳລັງຄວັດ ອັນນີ້ເປັນບັນຍາກາດສົດໆ ຢູ່ທີ່ໃຈກາງນະຄອນຫຼວງວຽງຈັນຍາມເຊົ້າ ໃຈກາງເມືອງຫຼວງຂອງລາວເຮົາ. ຈອດຮັບຜູ້ໂດຍສານ. ນີ້ເຂົ້າໄປນີ້ທຸກຄົນ ທາງຄົນ ຕົວນີ້ບໍ່ແມ່ນ ໂຕໜຶ່ງກ່ອນເນາະ ຄອນກຣີດ. ນີ້ໂຕນີ້ບໍ ສີວິໄລອອກມາ ເພິ່ນເຮັດທາງຄອນກຣີດນະ. ເຮົາຖ່າຍສຸດແລ້ວເນາະ. ໂອ້ ບ່ອນນີ້ມີໂຄງການໃນບ່ອນໂຄ້ງອັນນີ້. ບໍ່ວ່າຮ່ອມໃດໂຕນັ້ນ ໜ້າຈະຢູ່ທາງຫຼັງເຮົາກາຍມາພຸ້ນລະ ບ່ອນອັນທາງຄອນກຣີດເພິ່ນເຮັດມາ ຕັດອອກມາໃສ່. ແຕ່ເຮົາເຂົ້ານີ້ ເຮົາເຂົ້າຮ່ອມນີ້ໄປ ຮ່ອມທາງຄອນກຣີດນະ ເຂົ້າຮ່ອມນີ້ໄປ. ບ້ານສີວິໄລ ເພິ່ນເຮັດທາງຄອນກຣີດໃໝ່ ສອດໃສ່ເຂດບ້ານຜາຂາວ. ອັນນີ້ເຂດຫຼັກ 5 ເຂດຫໍປະຊຸມແຫ່ງຊາດລະ. ໂອ້ ລົດຫຼາຍເນາະ. ອັນນີ້ຫໍປະຊຸມແຫ່ງຊາດ ດ້ານໜ້າຫໍປະຊຸມແຫ່ງຊາດໃນມື້ນີ້ ມື້ນີ້ວັນທີ 8. ໄປຊື້ທັນບໍ່? ທັນຢູ່ ທັນຢູ່. ຕຶກທາງໜ້າເປັນໂຮງແຮມລາຊະວົງ ໂຮງແຮມເຮັດໃໝ່ສູງສຸດໃນວຽງຈັນຕອນນີ້ເນາະ. ອີກຕໍ່ໄປກໍໜ້າຈະມີຂຶ້ນມາອີກນັ້ນແຫຼະ. ສູງໆ ຜູ້ໃດຈະມາຖ່າຍກໍຣີວິວທີ່ໂຮງແຮມຕົວນີ້ທຸກຄົນ ມັນເປັນຕຶກສູງເດ້ເນາະ. ຢູທູບຊ່ອງໃດມາກໍມາຖ່າຍມາຣີວິວຫຼາຍໆ ໂປຣໂມດໂຮງແຮມ ໂປຣໂມດໂຮງແຮມ. ເປັນໂຮງແຮມຄົນຈີນເດ້ທຸກຄົນ ຫຸ້ນສ່ວນກັບຄົນຈີນເນາະ. ສູງໃຫຍ່ໃນປັດຈຸບັນ ຕໍ່ໄປກໍໜ້າຈະມີສູງໃຫຍ່ກວ່ານີ້ອີກ. ຕອນນີ້ 6 ໂມງ 42 ນາທີ. ໂອ້ ລົດຄືວ່າຢາກຫຼາຍແລ້ວເນາະ ເລີ່ມໄປວຽກໄປການແລ້ວ. ເຮົາມາແຕ່ເທື່ອລົດຍັງບໍ່ຫຼາຍຕອນເຊົ້າ ມື້ນີ້ຖືວ່າຫຼາຍ. ຍາມເຊົ້າໃຈກາງເມືອງຫຼວງຂອງລາວເຮົາ. ໂອ້ ໄດ້ຂາຍດີເນາະນີ້ເນາະ ຂອງຢູ່ຂອງກິນ. ມື້ວານນີ້ເພິ່ນແຫ່ ສົ່ງສະການເນາະ ສົ່ງສະການລຸງຄຳໄຕ ສີພັນດອນ ຜ່ານເສັ້ນທາງສາຍນີ້ ອອກຈາກອັນນ່າ ຫໍປະຊຸມແຫ່ງຊາດໄປເດີ່ນພະທາດຫຼວງ. ຫຼາຍຄົນກໍໜ້າຈະເຫັນເນາະ ຜ່ານລົງສື່ສັງຄົມອອນລາຍຕ່າງໆ ຜ່ານມານີ້. ກໍມີພະນັກງານ ທະຫານ ຕຳຫຼວດ ພໍ່ແມ່ປະຊາຊົນ ນ້ອງນ້ອຍ ນັກຮຽນ ເຍົາວະຊົນ ຊາວໜຸ່ມ ເພິ່ນອອກມາຢືນໄວ້ອາໄລເນາະ ສົ່ງອະດີດການນຳຂັ້ນສູງຂອງລາວເຮົາ ທີ່ເພິ່ນໄດ້ເສຍຊີວິດດ້ວຍໂລກຊະລາເນາະ. ໂອ້ ອາຍຸໄດ້ຫຼາຍເຕີບປີ ໄດ້ 100 ປາຍປີ ອາຍຸໄດ້ຫຼາຍປີເລີຍແຫຼະສ່ຳນັ້ນ. ຍາມນີ້ນ້ອຍຄົນທີ່ອາຍຸຊິໄດ້ລະ 100 ປາຍ ຄົນຍຸກໃໝ່ນີ້ ເຄມີຫຼາຍໂພດຍຸກນີ້ເນາະ ບໍ່ຄືຄົນລຸ້ນເກົ່າລຸ້ນກ່ອນພຸ້ນ. ເຮົາຕ້ອງໄດ້ລ້ຽວເຂົ້າທາງໜ້າທຸກຄົນ ລົດຕິດໂພດ ໄປຊື້ ໄປທາງປະຕູໄຊ ລ້ຽວເຂົ້າຖະໜົນອັນນີ້ ດົງໂດກ ບໍ່ແມ່ນ ໂພນພະເນົາ ໂພນພະເນົາ ໂພນຕ້ອງ ຈອມມັນ ໂອ້ ຄິດວ່າລົດຊິບໍ່ຕິດມາທາງນີ້. ລ້ຽວເຂົ້າຖະໜົນອາຊຽນໝົດເລີຍ. ນີ້ລ້ຽວຂວານີ້ເຂົ້າໄປຖະໜົນອາຊຽນ ຖະໜົນອັນນ່າ ໂພນຕ້ອງ ຈອມມະນີ ໂພນພະເນົາ ໂພນຕ້ອງ ຈອມມະນີ. ເຂດໂພນເຄັງ. ອັນນີ້ໃຈກາງເມືອງຫຼວງຂອງລາວເຮົາແທ້ໆເລີຍນີ້. ກຳລັງໃສ່ບາດ ວ່າອອກບິນທະບາດ. ກະຊວງປ້ອງກັນປະເທດ. ເດີ່ນທາດຫຼວງມັນຍັງມີເຕັນຢູ່ນະ ຍັງສົ່ງສະການພື້ນທີ່ເພິ່ນ. ຕອນນີ້ໜ້າຈະເປັນການເກັບດູກເກັບຫຍັງຕາມມັນຮີດຄອງລາວຫັ້ນແຫຼະເນາະ ຕາມທາງສົ່ງສະການ ທຸກໆເຊົ້າມາກໍເກັບດູກເກັບຫຍັງ. ນີ້ເຈີອັນນັ້ນອີກແລ້ວນີ້ ບົນສະຖານີລົດເມ BRT ຢູ່ນີ້ຕົວໜຶ່ງ. ໂອ້ ສຽງວິວ ວິວ ເຕືອນໄພ. ຢູ່ຂ້າງໜ້ານີ້ມີຕຶກບ່ອນຂຽນນີ້ ເປັນຕຶກບໍລິສັດປະກັນໄພນະ ເຮັດໃໝ່. ຈະລ້ຽວທາງໜ້ານີ້ພຸ້ນ ໄປຊື້ເງິນສົດປະຕູໄຊ ເຫັນປະຕູໄຊລະ. ອໍ ລ້ຽວນີ້ເຂົ້າຖະໜົນອາຊຽນ. ນີ້ມີໂຮງ ນີ້ເຂົ້າໄປເບິ່ງກໍໄດ້ເນາະ. ເຂດບ້ານໂພນພະເນົາ. ມີໂຮງແຮມ ໂຮງແຮມ ທະນາຄານ ມີທະນາຄານຕົວນີ້ ທາງໜ້າເປັນເຂດໂຮງແຮມ. ຍາມເຊົ້າເຂດນີ້ ລໍເບິ່ງ ທ່ຽວເບິ່ງເນາະ. ນີ້ເຂົ້າໄປນີ້ກໍໄດ້ ໂຮງແຮມຄົນຈີນ. ມີແຕ່ໂຮງແຮມຄົນຈີນໝົດ ສູງໆ ຢູ່ໃນນະຄອນຫຼວງວຽງຈັນນີ້ສ່ວນຫຼາຍ. ທະນາຄານອິນໂດຈີນ. ອອກໄປແລ້ວທຸກຄົນ. ກ່ຽງຈອມນະ ໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ ຍາມເຊົ້າຢູ່ໃນເຂດນີ້. ໂອ້ ທາງໜ້າແລ້ວຫຼາຍແລ້ວ ຕຶກຂາວໆໃຫຍ່ໆ. ໄປຕໍ່ ໄປຕໍ່. ນີ້ຍາມເຊົ້າ ຖະໜົນອາຊຽນ. ໂອ້ ແມ່ນໄຟແດງ ໄປຈຸວັດ. ໄປທາງນີ້ ເຂົ້າໄປທາງນັ້ນພຸ້ນເລີຍ ເຂົ້າໄປໃສ່ອັນເຂດທົ່ງຊ້າງນາງທອດພຸ້ນ. ໄປທາງນັ້ນຊິສອດໃສ່ປະຕູໄຊເນາະ ເບື້ອງລົດມາ. ແຕ່ຕອນນີ້ເຮົາໄປຊື່ສອດໃສ່ເຂດຊັງຈຽງ ເຂດທາງນັ້ນພຸ້ນແຫຼະ ແຕ່ບໍ່ຮອດຊັງຈຽງ ຮອດເຂດສວນສີໂຄດ ຮອດແຖວນີ້ ຮອດເຂດເມືອງສີໂຄດຕະບອງ. ໂອ້ ຕອນນີ້ 7 ໂມງ ອີກ 9 ນາທີກໍ 7 ໂມງລະ. ບັນຍາກາດການສັນຈອນຍາມເຊົ້າຢູ່ທີ່ນະຄອນຫຼວງວຽງຈັນ. ຖ້າທາງນີ້ມາເວັດພຸ້ນ ເຮົາຈຶ່ງໄດ້ໄປ. ຍາມເຊົ້າໄປວຽກໄປການເນາະ ມື້ນີ້ເຂົ້າການເດ້ ມື້ນີ້ວັນອັງຄານເນາະ. ຈັນຮອດສຸກນີ້ລົດນັ້ນຫຼາຍ ຫຼາຍ. ຖະໜົນອາຊຽນນີ້ກໍເປັນເສັ້ນຖະໜົນທີ່ມີເສດຖະກິດທີ່ດີເດ້ທຸກຄົນ ເພາະວ່າສອງຂ້າງທາງມີຫ້າງຮ້ານບໍລິສັດເຕັມເລີຍເນາະ ເຮັດທຸລະກອບທຸລະກິດແມ່ນຫຍັງຕ່າງໆ ຕາມແຄມທາງເນາະ ໃຫ້ຜູ້ຄົນແວ່ຊື້ແວ່ຈ່າຍ ແວ່ໃຊ້ບໍລິການແມ່ນຫຍັງຕ່າງໆເນາະ. ການສັນຈອນຍາມເຊົ້າຢູ່ເຂດນີ້ແມ່ນເຂດເມືອງຈັນທະບູລີ ເຂດນີ້ ເຂດບ້ານສີດຳດວນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ມຸ່ງໜ້າລົງທາງເຂດຕະຫຼາດທົ່ງຂັນຄຳ ລົງໄປທາງນັ້ນ. ຢູ່ເບື້ອງຂວາມືນີ້ຮ້ານຂາຍລົດຫຼາຍໆ ລົດມືສອງ ມີປ້າຍເຫຼືອງໝົດລະ ມືໜຶ່ງມືສອງເຕັມເລີຍ. ເພິ່ນບໍ່ໄດ້ເປີດເດ້ ບໍ່ເປີດເນາະ ໄຟແດງເລີຍ. ປັກຂັດກະລ່ວງເລີຍ. ກາຍໄຟແດງໂຕນີ້ ແລ້ວກະກາຍໄຟແດງໂຕຂ້າງໜ້າ ແລ້ວກະເຂດຕະຫຼາດທົ່ງຂັນຄຳ. ເຂດທາງໜ້ານີ້ເຂດບ້ານອັນນັ້ນລະ ບ້ານດົງໝ້ຽງ. ນີ້ບັນຍາກາດສົດໆ ໃຫ້ທຸກຄົນໄດ້ເບິ່ງໄດ້ຊົມໄປ. ຕົ້ນຄູນນີ້ກຳລັງບານ ກຳລັງອັນນັ້ນເນາະ. ເດືອນ 5 ລະດູການສົງການ ບຸນປີໃໝ່ລາວ. ນີ້ ໂຕນີ້ເຂດບ້ານດົງໝ້ຽງລະ ເຂດນີ້ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂອ້ ຟ້າແດດສ່ອງ ສອດສ່ອງເຂົ້າມາ. ໂຕນີ້ເປີດເປັນໄຟເຫຼືອງເນາະ ຄ່ອຍໄປຄ່ອຍມາ. ໂຕນີ້ບໍ່ມີໄຟແດງ. ນີ້ເບື້ອງນີ້ເຮົານີ້ ເບື້ອງຊ້າຍມືເຮົານີ້ ຕະຫຼາດທົ່ງຂັນຄຳ ໃຫຍ່ຢູ່ ຕະຫຼາດຢູ່ໃນເຂດນີ້. ທາງໜ້ານີ້ເຂົາເຈົ້າເອີ້ນໄຟແດງທົ່ງຂັນຄຳເນາະ. ໂອ້ ເຂົາພໍດີໄຟຂຽວ ບໍ່ໄດ້ຈອດດົນເນາະ. ໂອ້ ລົດຄັນນີ້ຈະລ້ຽວເຂົ້ານີ້ ເຮົາຈະໄປທັນໄໝນີ້? ເຮົາຈະໄປທັນຫຼືບໍ່? ໄປທັນ ໄປທັນ. ເກືອບໄດ້ຈອດລໍເນາະ. ລ້ຽວຊ້າຍໄປທາງແຄມຂອງເນາະ, ລ້ຽວຂວາເຂົ້າສູ່ເຂດຫ້ວຍຫົງ ຕັດທາງຫົງແບບນັ້ນພຸ້ນແຫຼະ ແຍກເມື່ອກີ້. ອັນນີ້ເປັນບັນຍາກາດສົດໆເນາະ ໃນມື້ນີ້ວັນທີ 8 ເດືອນ 4 2025 ຢູ່ຖະໜົນ ຕອນນີ້ເຮົາຢູ່ຖະໜົນອາຊຽນເຕ 2 ລະ. ເຮົາເກັບມາຕັ້ງແຕ່ພຸ້ນແຫຼະ ເຂດສະໜາມ ເຂດສະຖານີລົດໄຟເນາະ ມາເຂົ້າສູ່ຖະໜົນໄກສອນ ພົມວິຫານ ກໍເລາະມາຮອດຈຸດນີ້. ເຂດນີ້ບໍ່ມີລົດເມ BRT ຜ່ານເດ້ ຖະໜົນສາຍນີ້ບໍ່ມີ ມີແຕ່ຢູ່ຖະໜົນສຸພານຸວົງພຸ້ນເນາະ ເຂດເມືອງສີໂຄດນີ້. ເຂດນີ້ຂຶ້ນກັບເຂດເມືອງສີໂຄດ. ໂອ້ຍ ຈອດໄຟແດງອີກແລ້ວ. ໂຕນີ້ຫ້າແຍກໜອງດ້ວງ ໂຕນີ້ໄຟແດງຫ້າແຍກໜອງດ້ວງ. ໄຟແດງ ໄຟຂຽວ ຖ້າທາງນີ້ມາສຸດເພິ່ນຈຶ່ງໄດ້ໄປແລ້ວເຮົານະ. ບັນຍາກາດຍາມເຊົ້າ ວຽງຈັນບ້ານເຮົາ ການສັນຈອນເນາະ ເກັບໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປ. ບາງທ່ານບາງຄົນກໍຈະເຫັນນະ ຢູ່ບ້ານເຮົາເປັນຈັ່ງໃດເນາະ ການສັນຈອນຍາມເຊົ້າເປັນຈັ່ງໃດ ຍາມແລງເປັນຈັ່ງໃດ ຍາມບ່າຍເປັນຈັ່ງໃດເນາະ. ອັບເດດການສັນຈອນຍາມເຊົ້າ ຍາມບ່າຍ ຍາມສວຍ ຍາມແລງໄປຫັ້ນແຫຼະທຸກຄົນ. ເອົາແຕ່ເຮົາທັນຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ເທື່ອກໍໄປອັບເດດເຂດເສດຖະກິດ ຈຸດນັ້ນຈຸດນີ້ ທີ່ມີການສ້າງຕຶກອາຄານ ໂຮງແຮມ ຮ້ານຄ້າ ແມ່ນຫຍັງຕ່າງໆເນາະ. ໃນຈຸດທີ່ເຮົາໄປຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມໄດ້ ເຮົາກໍຈະໄປຖ່າຍເກັບບັນຍາກາດມາໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ໃກ້ລະ ໃກ້ລະ. ຖ້າເຮົາປີກໄປທາງນັ້ນ ສອດໃສ່ຖະໜົນສຸພານຸວົງ ເຂດສີຫອມ ປີກບ່ອນເມື່ອກີ້ໄປ ປີກຊ້າຍໄປ ເປັນຫ້າແຍກເດ້ໂຕນັ້ນ. ເຈີໄຟແດງອີກ ໂອ້ໂຫ. ຕັດຜ່ານຢູ່ທາງໜ້າເຮົານີ້ແມ່ນຖະໜົນສີທອງເນາະ. ຖ້າເຮົາລ້ຽວຂວາກໍສອດໃສ່ຄິວລົດສາຍເໜືອພຸ້ນແຫຼະ, ລ້ຽວຊ້າຍກໍສອດໃສ່ເຂດຊ້າງສາມຫົວເນາະ. ນີ້ ຂີ່ລົດສາຍເໜືອໄປທາງນັ້ນ. ຫຼືວ່າຈະໄປຊື້ໂອ້ມໄປທາງສີໄຄພຸ້ນກໍໄດ້ ກ່ຽວເຂົ້າມາ. ແຕ່ເຮົາລັດໄປທາງເຂດດົງນາທອງ ປາກທາງນີ້ໄວກວ່າເນາະ, ລ້ຽວຂວາເຂົ້າໄປນີ້. ຍາກາດການສັນຈອນທຸກຄົນເອີຍ ຢູ່ໃນນະຄອນຫຼວງວຽງຈັນເຮົາ ລົດນີ້ກໍນັບມື້ນັບຫຼາຍຂຶ້ນເດ້ ໃນນະຄອນຫຼວງວຽງຈັນ. ແຕ່ຄົນລາວເຮົາຊື້ລົດນີ້ສ່ວນຫຼາຍຈະຊື້ສົດເດີທຸກຄົນ ບໍ່ໄດ້ຊື້ຜ່ອນເນາະ. ສ່ວນຫຼາຍປະມານ 60% 65 ຫຼືວ່າ 70 ນີ້ແຫຼະ ຈະຊື້ສົດດ້ວຍເງິນສົດເນາະ. ຜ່ອນນີ້ກໍຈະມີຢູ່ ແຕ່ບໍ່ຫຼາຍ. ຄົນລາວມັກແບບບໍ່ເປັນໜີ້ນະທຸກຄົນ. ຄົນລາວເຮົາ ນິໄສຄົນລາວມັກແບບບໍ່ເປັນໜີ້ເນາະ. ເປັນໜີ້ແລ້ວຢູ່ບໍ່ເປັນ ຢູ່ບໍ່ໄດ້ເລີຍ ນອນບໍ່ຫຼັບ ຄິດຢູ່ເນາະ ຢ້ານແຕ່ເຂົາຊິມາເອົາອັນນັ້ນອັນນີ້ ເງິນບໍ່ເອົາຫຍັງໄປນະ ມື້ໃດເຂົາຊິມາເອົາເນາະ ນອນບໍ່ຫຼັບ. ກໍເລື່ອງເຮັດນາກິນເຂົ້າກໍຢ່າ ເຮົາບໍ່ມີໜີ້ມີສິນແລ້ວນອນຫຼັບສະບາຍ ແມ່ນຫຍັງປະມານນີ້ ບໍ່ມີຄວາມຄິດຫຼາຍ. ຖ້າມີໜີ້ມີສິນແລ້ວມີຄວາມຄິດຫຼາຍ. ຄົນລາວມັກແບບງ່າຍໆແບບນັ້ນເນາະ ມັກບໍ່ມີໜີ້ມີສິນ. ແຕ່ຄືຢູ່ຕ່າງປະເທດນີ້ ເຂົາເຈົ້າເຮັດຢືມມາເຮັດໂລດເດ້ ມີໜີ້ນີ້ ມີໜີ້ແລ້ວກໍບຶ້ງ ດີ້ນລົນໄປ ແມ່ນຫຍັງປະມານນີ້ໄປເນາະ. ຄືຄົນຈີນນີ້ ເຂົາເຈົ້າເອົາເງິນອອກຈາກລັດຖະບານແລ້ວອອກມາເຮັດມາສ້າງ ຢືມເງິນລັດມາເຮັດເນາະ ເຂົາເຈົ້າປ່ອຍເດ້ ມາເຮັດມາຢູ່ ເຂົາເຈົ້າມາຢູ່ບ້ານເຮົາເມືອງເຮົານີ້ແຫຼະ. ເຂົາເຈົ້າສົ່ງເສີມເນາະ ສົ່ງເສີມແບບອອກໄປເຮັດຄ້າເຮັດຂາຍແມ່ນຫຍັງໄປປະມານນີ້ ໃຫ້ຮອດເຂດເມືອງສີໂຄດຕະບອງລະ. ຄລິບນີ້ຈະໄດ້ປະມານນີ້ລະທຸກຄົນເນາະ. ຂໍຂອບໃຈທຸກທ່ານທີ່ໃຫ້ກຽດເຂົ້າຕິດຕາມຮັບຊົມເນາະ. ຖ້າເຮົາເວົ້າຫຍັງຜິດພາດປະການໃດ ຕ້ອງຂໍໂທດຂໍອະໄພນຳບັນດາທ່ານຜູ້ຊົມທຸກທ່ານທີ່ຕິດຕາມຊ່ອງເຮົາເນາະ. ຢ່າລືມເບິ່ງໂຄສະນາໃຫ້ເຮົານຳ ເພື່ອເປັນກຳລັງໃຈໃນການສ້າງຄລິບເນາະ. ທຸກທ່ານຮັບຊົມແລ້ວສາມາດແລກປ່ຽນຄວາມຄິດເຫັນໃຕ້ຄລິບວິດີໂອເນາະ. ເຮົາອ່ານທຸກຄອມເມັນທຸກຄົນ. ຂອບໃຈລ່ວງໜ້າທຸກຄົນທີ່ຄອມເມັນຢ່າງສ້າງສັນເນາະ. ແລ້ວກະຢ່າລືມກົດໄລກົດແຊເນາະ ເພື່ອເປັນກຳລັງໃຈ. ຂອບໃຈທຸກທ່ານທີ່ຊັບພອດໃນການສ້າງຄລິບໂດຍດີຕະຫຼອດມາເນາະ. ພົບກັນໃໝ່ໃນຄລິບວິດີໂອຖັດໄປທຸກຄົນ. ສະບາຍດີ.